ນລາຍງານ ຄືວິຊາການສຳຫຼວດຄືທ່ານສະເທືອນ ຫົວຂໍ້ວິຊາຄວາມໄວຄືທ່ານສະເທືອນ ແລະ ໜຶ່ງ ຄວາມສຳຄັນຂອງການສຶກສາການສັ່ນສະເທືອນ. ການສັ່ນສະເທືອນໝາຍເຖິງການເຄື່ອນທີ່ກັບໄປກັບມາຂອງວັດຖຸ ເມື່ອທຽບກັບຈຸດອ້າງອີງທີ່ຢຸດນິ່ງ ໂດຍການເຄື່ອນທີ່ກັບໄປກັບມາ ການເຄື່ອນທີ່ແບບອິດສະຫຼະ ຫຼື ມີແຮງບັງຄັບຕະຫຼອດເວລາໃຫ້ເຄື່ອນທີ່ໄດ້. ການສັ່ນສະເທືອນສາມາດພົບໄດ້ໃນຊີວິດປະຈຳວັນ ເຊັ່ນ ການສັ່ນສະເທືອນຂອງລົດ, ການສັ່ນສະເທືອນຂອງເຄື່ອງຊັກຜ້າ, ການສັ່ນສະເທືອນຂອງສະຖາປັດຕະຍະກຳ, ການສັ່ນສະເທືອນລົມພາຍຸ ແລະ ແຜ່ນດິນໄຫວ. ການສັ່ນສະເທືອນຂອງລົດເກີດຂຶ້ນເມື່ອເລີ່ມຕົ້ນສະຕາດລົດ, ການເຮັດວຽກຂອງລູກສູບໃນເຄື່ອງຈັກທີ່ບໍ່ສົມດຸນໃນເຄື່ອງຈັກ ທີ່ເຮັດໃຫ້ເກີດການສັ່ນສະເທືອນ ແລະ ເມື່ອລົດໄດ້ເຄື່ອນທີ່ກໍເກີດການສັ່ນສະເທືອນ ແລະ ສຽງລົບກວນເຊັ່ນກັນ. ການທີ່ຫົນທາງບໍ່ດີກໍສາມາດເຮັດໃຫ້ລົດເກີດການສັ່ນສະເທືອນໄດ້. ການສັ່ນສະເທືອນຂອງຕູ້ຊັກຜ້າເກີດຈາກການໝູນປັ່ນໃນເຄື່ອງຊັກຜ້າ. ເຄື່ອງທີ່ຖືກປັ່ນເຮັດໃຫ້ເກີດການບໍ່ສົມດຸນ ແລະ ແຮງທີ່ບໍ່ເຮັດໃຫ້ເກີດສັ່ນສະເທືອນ ບໍ່ສາມາດຫຼີກລ່ຽງໄດ້. ແຕ່ຢ່າງໃດກໍຕາມ, ບໍ່ຕ້ອງການໃຫ້ການສັ່ນສະເທືອນເຮັດໃຫ້ການສັ່ນສະເທືອນຂອງເຄື່ອງຈັກຖ່າຍທອດໄປຍັງໂຄງຮ່າງຂອງເຄື່ອງຊັກຜ້າ ເພື່ອລົດການສັ່ນສະເທືອນຂອງເຄື່ອງ. ການສັ່ນສະເທືອນຂອງລົມພາຍຸ ແລະ ການແຜ່ນດິນໄຫວ ແລະ ການເຮັດວຽກຂອງເຄື່ອງກົນຈັກ ເຮັດໃຫ້ເກີດການສັ່ນສະເທືອນ. ໃນມີໄພທຳມະຊາດ ເຊັ່ນ ລົມພາຍຸ ຫຼື ແຜ່ນດິນໄຫວ ກໍເກີດບັນຫາ ກໍ່ໃຫ້ເກີດການສັ່ນສະເທືອນເຊັ່ນກັນ. ຕົວຢ່າງ ຄວາມເສຍຫາຍຈາກການສັ່ນສະເທືອນເນື່ອງຈາກລົມພາຍຸ. ສ່ວນການເກີດແຜ່ນດິນໄຫວນັ້ນ ເຮັດໃຫ້ເກີດການສະເທືອນຈາກຕຶກອາຄານບໍ່ໄດ້ຮັບການອອກແບບເພື່ອຮອງຮັບການແຜ່ນດິນໄຫວ ກໍອາດເກີດການເສຍຫາຍ ແລະ ພັງທະລາຍລົງໄດ້. ໃນປະເທດທີ່ມີຄວາມຖີ່ໃນການເກີດແຜ່ນດິນໄຫວນັ້ນ ເຊັ່ນ ຍີ່ປຸ່ນ ເຊິ່ງອາດເກີດຕິດຕັ້ງລະບົບທີ່ດູດຊັບພະລັງງານ ເມື່ອເກີດແຜ່ນດິນໄຫວ ເຮັດໃຫ້ເກີດການສັ່ນສະເທືອນລົດໜ້ອຍລົງ ແລະ ຈະບໍ່ສາມາດເຮັດໃຫ້ເກີດຄວາມເສຍຫາຍໄດ້. ສອງ ຮູບແບບຂອງການສັ່ນສະເທືອນ. ການສັ່ນສະເທືອນແບ່ງອອກເປັນສອງປະເພດໃຫຍ່ ຄື ການສັ່ນສະເທືອນແບບອິດສະຫຼະ ແລະ ການສັ່ນສະເທືອນແບບບັງຄັບ. ການສັ່ນສະເທືອນແບບອິດສະຫຼະ ຄື ພະລັງງານຕ້ານຕ້ານ ຈາກນັ້ນກໍເກີດການສັ່ນສະເທືອນຢ່າງອິດສະຫຼະ. ຍົກຕົວຢ່າງເຊັ່ນ ການດຶງຕັ້ງ, ການອົດຊິງຊ້າໃຫ້ແກວ່ງໄປມາຢ່າງອິດສະຫຼະ, ການຕີລະຄັງຢ່າງມີສຽງດັງ ແລະ ການສັ່ນ. ການສັ່ນສະເທືອນແບບບັງຄັບ ເປັນການສັ່ນສະເທືອນແບບເກີດຈາກພະລັງງານພາຍນອກກະທົບລະບົບ ຈຶ່ງເຮັດໃຫ້ເກີດການສັ່ນສະເທືອນ. ສະໄລຂອງຍາວ ສະໄລ ນ້ອຍດຽວ. ປະເພດຂອງຄື້ນ. ມັນຍັງບໍ່ຫຼາຍ. ຄື້ນເປັນຄື້ນທີ່ຜ່ານແຜ່ນດິນໂລກ, ເສັ້ນທາງຄື້ນອາດຈະຖືກປີນອອກຈາກເສັ້ນຊື່ ເນື່ອງຈາກຄວາມແຕກຕ່າງຂອງຄວາມໜາແໜ້ນ ແລະ ຄວາມຍືດຫຍຸ້ນຂອງໂຄງສ້າງພາຍໃນຂອງໂລກ. ໃນເວລາດຽວກັນ, ຄຸນສົມບັດຂອງມວນຫີນເຫຼົ່ານີ້ອາດຈະປ່ຽນໄປຕາມອຸນຫະພູມ, ສ່ວນປະກອບ ແລະ ສະຖານະການກະຈາຍຂອງຄື້ນແຜ່ນດິນໄຫວ ຄ້າຍຄືກັນກັບຄື້ນຂອງແສງ. ຄື້ນປະຖົມພູມແມ່ນຄື້ນຂະໜາດກາງທີ່ມີສ່ວນຮ່ວມໃນການບີບອັດ ແລະ ການຜ່ອນຄາຍຂອງວັດສະດຸໜຶ່ງ ເນື່ອງຈາກຄວາມຍືດຫຍຸ້ນຂອງມັນເພີ່ມຂຶ້ນ ໂດຍທີ່ບໍ່ມີການເຄື່ອນໝູນວຽນ. ລັກສະນະຂອງຄື້ນປະເພດນີ້ອາດຈະທຽບໄດ້ກັບຄື້ນຂອງອາກາດ ແລະ ຄວາມໄວຂອງຄື້ນປະຖົມສາມາດຄິດໄລ່ໄດ້ຈາກສົມຜົນ. ຄື້ນທຸຕິຍະພູມ ຄືຄື້ນ F ເປັນຄື້ນຂະໜາດກາງທີ່ມີຂໍ້ກ່ຽວຂ້ອງກັບການຕັດ ແລະ ການໝູນວຽນຂອງວັດສະດຸເມື່ອຄື້ນເຄື່ອນຜ່ານໂດຍບໍ່ມີການປ່ຽນແປງໃນປະລິມານໜຶ່ງ. ຈົບການລາຍງານ. ສຸດທ້າຍນີ້ ບົດຂອງຂ້າພະເຈົ້າໄດ້ສິ້ນສຸດລົງແລ້ວ.